ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ ລົງສືບຕໍ່ເຄື່ອນໄຫວໂຄສະນາຫາສຽງນຳພໍ່ແມ່ປະຊາຊົນຢູ່ບ້ານເມີຍ, ບ້ານໜອງບົວ, ບ້ານດອນໂດ, ກຸ່ມ 4 ໜອງແຕ້. ວັນທີ 14 ກຸມພາ 2026 ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາປະຊາຊົນຂັ້ນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ ສືບຕໍ່ເຄື່ອນໄຫວໂຄສະນາຫາສຽງ ແລະ ພົບປະພໍ່ແມ່ປະຊາຊົນ ຢູ່ບ້ານເມີຍ, ບ້ານໜອງບົວ, ບ້ານດອນໂດ ຢູ່ກຸ່ມ 4 ໜອງແຕ້ ເມືອງຈຳປາສັກ ແຂວງຈຳປາສັກ ນຳໂດຍທ່ານ ວິໄລສັກ ສູນທອນ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຈຳປາສັກ ທັງເປັນຫົວໜ້າຄະນະສະໝັກນຳເບີ 1 ພ້ອມຄະນະຜູ້ລົງສະໝັກເລືອກຕັ້ງທັງເຈັດທ່ານ, ຍິງສອງທ່ານ, ມີປະທານຊີ້ນຳກຸ່ມບ້ານ, ເລຂາພັກບ້ານ, ນາຍບ້ານ ພ້ອມດ້ວຍອົງການຈັດຕັ້ງທຸກຂັ້ນ ຕະຫຼອດຮອດພໍ່ແມ່ປະຊາຊົນຜູ້ມີສິດປ່ອນບັດເລືອກຕັ້ງພາຍໃນບ້ານເຂົ້າຮ່ວມ. ໃນພິທີກໍໄດ້ຮັບຟັງການຜ່ານປະຫວັດຫຍໍ້ຂອງຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ຜູ້ຮັບສະໝັກເລືອກຕັ້ງສະພາປະຊາຊົນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກ. ຈາກນັ້ນ ຜູ້ຮັບສະໝັກເລືອກຕັ້ງສະພາປະຊາຊົນຂັ້ນແຂວງຈຳປາສັກຊຸດທີ 5 ປະຈຳເຂດເລືອກຕັ້ງເມືອງຈຳປາສັກທັງເຈັດທ່ານກໍໄດ້ສະເໜີໂຕ ພ້ອມທັງມີຄຳຄິດເຫັນຕໍ່ຜູ້ມີສິດເລືອກຕັ້ງ. ພ້ອມນັ້ນ ຜູ້ມີສິດເລືອກຕັ້ງກໍໄດ້ມີການແລກປ່ຽນຄຳຄິດຄຳເຫັນ ເພື່ອສະເໜີໂຕຕໍ່ຜູ້ຮັບສະໝັກເລືອກຕັ້ງຢ່າງກົງໄປກົງມາ, ເປັນຂະບວນການຟົດຟື້ນ ແລະ ຜູ້ຮັບສະໝັກສະມາຊິກສະພາແຫ່ງຊາດຂັ້ນແຂວງຊຸດທີ 5 ທັງເຈັດທ່ານ ກໍໄດ້ຮຽກຮ້ອງໃຫ້ພໍ່ແມ່ປະຊາຊົນໃນທົ່ວເມືອງຈຳປາສັກ ຈົ່ງພ້ອມກັນໄປໃຊ້ສິດປ່ອນບັດໃນວັນເລືອກຕັ້ງໃຫ້ບັນລຸຜົນສຳເລັດຕາມສີ່ຄາດໝາຍທີ່ວາງໄວ້. ພ້ອມກັນນັ້ນ ຍັງໄດ້ເນັ້ນໃຫ້ພໍ່ແມ່ປະຊາຊົນສາມາດຕັດສິນໃຈປ່ອນບັດຄັດເລືອກເອົາຕົວແທນ ຜູ້ທີ່ມີຄວາມຮູ້ຄວາມສາມາດ, ມີຄຸນສົມບັດສິນທຳປະຕິວັດ, ຮັກຊາດ, ຮັກປະຊາຊົນຢ່າງແທ້ຈິງ ເຂົ້າໄປເຮັດໜ້າທີ່ເປັນກະບອກສຽງປົກປ້ອງສິດຜົນປະໂຫຍດຂອງປະຊາຊົນຢູ່ໃນສະພາປະຊາຊົນ ໃຫ້ມີຄວາມເຂັ້ມແຂງ ແລະ ມີຜົນສັກສິດຂຶ້ນກວ່າເກົ່າ.